ເກັບກ່ຽວຜົນຜະລິດພີ່ນ້ອງ ສີໂກນອັນນີ້. ສະບາຍດີພີ່ນ້ອງ, ກໍຖືວ່າໄດ້ເວລາເກັບກ່ຽວຜົນຜະລິດກັນແລ້ວເນາະ. ເປົ້າໝາຍມື້ນີ້ວ່າຈະເກັບຢູ່ສີ່ໂກນ, ແຕ່ມາເບິ່ງວ່າຈະເກັບໄດ້ຈັກໂກນ. ໂກນທີໜຶ່ງເນາະ ເບີ 38 ໂຕນີ້ ກໍຖືວ່ານ້ຳເຜິ້ງກຳລັງດີເລີຍເນາະ, ຖືວ່າເຕັມແຜ່ນແລ້ວເນາະ, ຕາມທີ່ເຮົາເຫັນຢູ່ນຳກັນນີ້ ຄືວ່ານ້ຳເຜິ້ງເຕັມແຜ່ນເຕັມຮວງແລ້ວ, ຍັງເຫຼືອໜ້ອຍດຽວທີ່ວ່າຍັງບໍ່ທັນເຕັມ. ນ້ຳຫວານສົດໆເດີພີ່ນ້ອງເດີ ນ້ຳເຜິ້ງເດືອນ 5 ນ້ຳຫວານສົດໆ ນ້ຳເຜິ້ງເດືອນ 5 ແລ້ວນີ້ນະ. ຮັບປະກັນຄວາມສົດ ເປັນແນວໃດພີ່ນ້ອງ? ຮັບປະກັນເປັນນ້ຳເຜິ້ງຈາກປ່າເນາະ, ເພາະວ່າ ນ້ຳເຜິ້ງສົດໆ ເປັນນ້ຳເຜິ້ງລ້ຽງ, ແຕ່ເຮົາກໍລ້ຽງແບບທຳມະຊາດໃກ້ຄຽງກັບປ່າເນາະ. ການລ້ຽງເຜິ້ງເຮົາຈະບໍ່ຄືກັບການລ້ຽງສັດອື່ນໆເນາະ, ເຮົາພຽງແຕ່ເຮັດໂກນໃຫ້ມັນຢູ່ ແລ້ວກໍຮອດເວລາເກັບນ້ຳເຜິ້ງ ເຮົາກໍເກັບນ້ຳເຜິ້ງເທົ່ານັ້ນນະ. ນ້ຳເຜິ້ງຢູ່ໃນໂກນຂອງເຮົາກໍເປັນນ້ຳເຜິ້ງທີ່ວ່າເພິ່ງໄປເກັບມາຈາກເກສອນດອກໄມ້ຢູ່ໃນປ່າຄືກັນນະ, ກໍບໍ່ຕ່າງຫຍັງກັບນ້ຳເຜິ້ງງວງທີ່ວ່າຢູ່ໃນປ່າຄືດຽວກັນເນາະ. ຖ້າຫາກວ່າມັນຢູ່ໃກ້ຄຽງກັນກໍ ມັນກໍຈະເກັບຈາກເກສອນດອກໄມ້ຕົ້ນດຽວກັນ ຄືເຄີຍເວົ້າຜ່ານມາເນາະ. ອັນນີ້ເປັນນ້ຳເຜິ້ງເດືອນ 5 ເນາະ, ສົດໆງາມໆເລີຍພີ່ນ້ອງ. ຜູ້ໃດຕ້ອງການນ້ຳເຜິ້ງກໍສາມາດສັ່ງຈອງໄດ້ເນາະ, ເຮົາມີພ້ອມສົ່ງທຸກມື້ເລີຍເນາະ, ເຮົາສົ່ງທຸກແຂວງນະ. ເຮົາຂາຍນີ້ກໍຂວດໜຶ່ງ 350 ml ໜັກ 0.5 ກິໂລນີ້ ເຮົາຂາຍຂວດໜຶ່ງ 60 ພັນ, ແຕ່ວ່າຖ້າເອົາຫຼາຍເຮົາກໍສາມາດຫຼຸດລາຄາໃຫ້ໄດ້ນະ. ສົດໆງາມໆເລີຍ. ກໍຖືວ່າໂກນທີໜຶ່ງເບີ 38 ກໍພໍດີໄດ້ເຕັມຄຸ ເຕັມຖັງນ້ຳສີໜຶ່ງຖັງໄປເນາະ. ໂຕງາມໆມັນຈະຢູ່ທາງລຸ່ມເລີຍ ໂຕນີ້ເນາະ, ໂກນເບີ 38 ເຕັມໄປແລ້ວ. ບາດນີ້ເຮົາຈະມາສືບຕໍ່ເກັບໂກນທີສອງ ເບີ 34 ເນາະ, ໂຕນີ້ເນາະ ໂກນທີສອງ. ຖືວ່າໜັກສົມຄວນເນາະ ໃນແຕ່ລະໂກນ. ເບີ 34 ນີ້ກະເບິ່ງເລີຍເນາະ ກະເປັນນ້ຳເຜິ້ງງາມໆຄືກັນເລີຍເນາະ, ແຕ່ວ່າໜ້າເສຍດາຍໜຶ່ງທີ່ວ່າໂກນນີ້ມັນຮວງຂາດມາກ່ອນເນາະ, ຮວງຂາດມາກ່ອນ ກໍເລີຍເຮັດໃຫ້ຮວງເຜິ້ງບໍ່ສົມບູນ. ແຕ່ວ່າແຕ່ລະຮວງນີ້ກໍນ້ຳເຜິ້ງເຕັມແຜ່ນຄືກັນ, ເກືອບວ່າບໍ່ມີໂຕທີ່ໄດ້ປາດຖິ້ມອອກເລີຍເນາະ. ຜູ້ໃດສົນໃຈກໍສາມາດສັ່ງໄດ້ນະ. ຄືເວົ້າໄປເມື່ອກີ້ນະ ການລ້ຽງເຜິ້ງນີ້ ເຮົາພຽງແຕ່ເຮັດໂກນເຜິ້ງ ພຽງແຕ່ເຮັດເຮືອນໃຫ້ມັນຢູ່ນະ, ຮອດເວລາເກັບເຮົາກໍເກັບນ້ຳເຜິ້ງເທົ່ານັ້ນ, ບໍ່ຄືກັບການລ້ຽງສັດອື່ນໆນະ. ມັນກໍບໍ່ຕ່າງຫຍັງຈາກນ້ຳເຜິ້ງປ່າ, ມັນຍັງມີຂໍ້ດີອີກ ມີຂໍ້ດີກວ່ານ້ຳເຜິ້ງປ່າອີກ ຄືວ່າເຮົາໄດ້ເຮັດເຮືອນຮົ່ມໃຫ້ມັນເນາະ ແລະ ອັນທີສອງມາ ເຮົາສາມາດຍົກຍ້າຍໄປມາໄດ້. ເຮົາຕ້ອງການທີ່ວ່າຢາກໃຫ້ມັນໄປເກັບນ້ຳເຜິ້ງຈາກປ່າຈຸດໃດ ເຮົາກໍສາມາດຍ້າຍໂກນເຜິ້ງຂອງເຮົາໄປຕັ້ງຈຸດນັ້ນໄດ້. ອັນນີ້ກໍ ເຮົາກໍຍ້າຍໄປຍ້າຍມາໄດ້. ໂຕນີ້ກໍແມ່ນມັນເຂົ້າແລ້ວ ເຮົາຈຶ່ງຍ້າຍມາຕັ້ງຈຸດນີ້ເນາະ ເພາະວ່າຢູ່ທາງເທິງນີ້ມັນມີປ່າສະຫງວນຂອງບ້ານຄືກັນເນາະ, ກໍເລີຍວ່າຢາກໃຫ້ມັນຂຶ້ນມາເກັບນ້ຳເຜິ້ງໃນປ່າໂຕນີ້, ກໍເລີຍຍ້າຍມາຕັ້ງຈຸດນີ້ຢູ່ ມີຢູ່ເກົ້າໂກນເນາະ ຈຸດນີ້ເນາະ, ກໍຖືວ່າເຂົາເກັບໄປແລ້ວໜຶ່ງໂກນນະ ແລ້ວກໍມື້ນີ້ມາເກັບອີກ, ໂຕນີ້ເປັນໂກນທີສອງເນາະ. ເປົ້າໝາຍວ່າຈະເກັບສີ່ໂກນ, ແຕ່ວ່າບໍ່ຮູ້ວ່າຊິໄດ້ສີ່ໂກນຫຼືບໍ່. ກໍມາເບິ່ງນຳໂກນນີ້ນຳກັນກ່ອນເນາະ ວ່າມັນຈະເຕັມຖັງແລ້ວບໍ່. ຄັນວ່າໂກນນີ້ເຕັມຖັງແລ້ວ ກໍຖືວ່າຈະເກັບໄດ້ແຕ່ສອງໂກນ ເພາະວ່າເອົາຖັງມາແຕ່ສອງຖັງເນາະ, ຖັງທີໜຶ່ງເຕັມໄປແລ້ວ. ຜູ້ໃດສົນໃຈກໍສາມາດສັ່ງໄດ້ເລີຍເນາະ, ນ້ຳເຜິ້ງຂອງພວກເຮົາຮັບປະກັນເປັນນ້ຳເຜິ້ງແທ້ ນ້ຳເຜິ້ງສົດນະ, ຮັບປະກັນຄຸນນະພາບຈິງແທ້ແນ່ນອນ. ແຕ່ລະແຜ່ນນີ້ຖືວ່ານ້ຳເຜິ້ງເຕັມໝົດເລີຍເນາະ. ກະເຮົາຍັງມີຢູ່ຫຼາຍໂກນນະ, ນ້ຳເຜິ້ງເຮົາຍັງມີຫຼາຍ ຍັງບໍ່ທັນໄດ້ເກັບຫຼາຍ, ຍັງມີປະມານ 40-50 ໂກນເນາະ ທີ່ວ່າຍັງບໍ່ທັນໄດ້ເກັບ. ຫາກໍຈະເລີ່ມເກັບນະ ມື້ລະໂກນສອງໂກນໄປນະ. ອັນນີ້ຈະມີໂຕອ່ອນໜ້ອຍໜຶ່ງນະ, ກະຖືວ່າໂກນທີສອງກໍເຕັມຖັງຄືກັນນະ, ເຕັມຖັງຄືກັນ. ກະຖືວ່າມື້ນີ້ຈະເກັບໄດ້ແຕ່ສອງໂກນນະ ເພາະວ່າບໍ່ມີບ່ອນໃສ່ລະ. ລວມສອງໂກນນີ້ກໍໄດ້ຢູ່ 29 ກິໂລເນາະ, ເພາະວ່າໂກນໜຶ່ງ 14 ກິໂລ ແລະກໍໂກນໜຶ່ງ 15 ກິໂລ. ຜູ້ໃດຕ້ອງການນ້ຳເຜິ້ງສາມາດສັ່ງໄດ້ເດີ.